ສະບາຍດີພໍ່ແມ່ພີ່ນ້ອງເນາະ ຊາວໄຮ່ຊາວສວນ ຊາວເມືອງປາກຊ່ອງເຮົາ ມື້ນີ້ຊິມາອັບເດດວິດີໂອເນາະ ການປູກມັນຕົ້ນໃສ່ຫວ່າງກາເຟເນາະ ວ່າມັນເປັນຈັ່ງໃດ ໄດ້ຜົນບໍ່ເນາະ. ທີ່ຜ່ານມາເພິ່ນເຮັດ ເພິ່ນວ່າໄດ້ຜົນ ກໍເລີຍຢາກມາແນະນຳເນາະ ວິທີການ ແນະນຳໄອເດຍເນາະ ໃຫ້ພີ່ນ້ອງເຮົາມາເຮັດ ມາລອງເບິ່ງວ່າຕົ້ນແບບ ຫຼືວ່າແນວທາງແບບນີ້ມັນດີບໍ່ເນາະ. ທີ່ວ່າເພິ່ນເຮັດມາກໍຖືວ່າໂອເຄເນາະ ຕາມທີ່ຂ້າພະເຈົ້າໄດ້ມາເບິ່ງມາຊົມເນາະ. ອັນນີ້ເປັນມັນຕົ້ນພີ່ນ້ອງ ເລີ່ມປູກແລ້ວ ປູກໄດ້ປະມານ 5-6 ວັນເນາະ ເພິ່ນປູກ ຂອງທ່ານຕາວັນເນາະ ອິນທະວົງ ສະຖານທີ່ຢູ່ຫ້ວຍນ້ຳຕວດເນາະ. ເພິ່ນປູກມັນຕົ້ນໃສ່ຫວ່າງກາເຟນ້ອຍເນາະ ກາເຟກາຕິມໍ ປູກກາເຟມາໄດ້ 6-7 ເດືອນພີ່ນ້ອງ ກາເຟ 6-7 ເດືອນ ກໍຖືວ່າໃຫຍ່ສູງສົມຄວນເນາະ. ເປັນຕົ້ນແບບ ເປັນແນວທາງໄດ້ເນາະພີ່ນ້ອງເນາະ. ແຕ່ວ່າກາເຟຍາມແລ້ງເພິ່ນຊິບໍ່ເສຍຫຍ້າເນາະ ຊິປະໃຫ້ມັນມີຄວາມຊຸ່ມເຢັນຂອງນ້ຳ ດູດຊຶມ ລ້ຽງລຳຕົ້ນກາເຟເນາະ. ນີ້ເປັນກາເຟກາຕິມໍ ນ້ຳຕົວນີ້ມັນກະ ຖ້າດິນສະເໝີມັນຈະເຖິງດີນະ. ນ້ຳຍັງບໍ່ເຖິງເດ້ນີ້. ນີ້ກາເຟ ກາເຟກາຕິມໍເນາະ ເປັນແນວທາງໄດ້ພີ່ນ້ອງ ແນວນີ້ ເບິ່ງແລ້ວ ເນື້ອທີ່ເພິ່ນ 2 ເຮັກຕາເນາະ ເພິ່ນປູກຢູ່ນີ້ ເນື້ອທີ່ 2 ເຮັກຕາ. ເພິ່ນກໍປູກໄປເທື່ອລະໜ້ອຍພີ່ນ້ອງ ປູກໄປເທື່ອລະແລ້ວເທື່ອລະໜ້າເນາະ ເພາະວ່າເຮັດແບບເສດຖະກິດພໍພຽງພີ່ນ້ອງ. ກາເຟ 7-8 ເດືອນພີ່ນ້ອງ ເບິ່ງເດີພີ່ນ້ອງ ເປັນແນວທາງ ກໍຄືວ່າໂອເຄເນາະ. ປູກມັນຕົ້ນໃສ່ຫວ່າງກາເຟ. ອັນນີ້ແມ່ນມັນຕົ້ນເນາະ ເພິ່ນປູກມາກະໄດ້ເປັນເດືອນກວ່າແລ້ວພີ່ນ້ອງ ກໍຖືວ່າໂອເຄເນາະ ຖືວ່າດີພີ່ນ້ອງ ເປັນປະໂຫຍດເນາະ. ບໍ່ຕ້ອງໄປປູກກາເຟໄວ້ລ້າໆ ພີ່ນ້ອງ ຂາດຜົນປະໂຫຍດ. ໃສ່ມັນຕົ້ນໄປນຳຫວ່າງນີ້ ໂອ້ຍ ສວຍງາມດູດີພີ່ນ້ອງ. ອັນນີ້ເປັນຂອງບຸກຄົນເນາະພີ່ນ້ອງເນາະ ບໍ່ເຖິງວ່າເປັນຂອງບໍລິສັດອີ່ຫຍັງໃດ ແບບບຸກຄົນ ແບບເສດຖະກິດພໍພຽງເນາະ ເຮັດໄປ. ມາສັງເກດເບິ່ງແລ້ວພີ່ນ້ອງ ກາເຟນີ້ຖ້າມີມັນຕົ້ນ ກາເຟນີ້ງາມພີ່ນ້ອງເນາະ. ລອງເບິ່ງພີ່ນ້ອງ ເອົາໄປເຮັດໄປທຳເບິ່ງເປັນຕົ້ນແບບເນາະ. ຖືວ່າທຳເລເພິ່ນກະອຸດົມສົມບູນສວຍງາມເນາະ. ຍັງມີເລນ ຍັງມີໜອງປາພີ່ນ້ອງ. ຖືວ່າທ່ານຕາວັນນີ້ເພິ່ນເປັນເຖົ້າແກ່ເນາະ ພື້ນທີ່ເນາະ ພື້ນທີ່ກວ້າງໃຫຍ່ພຸ້ນ ເພິ່ນສຸດສາຍຕາພີ່ນ້ອງ. ນີ້ເປັນສວນແກ່ເພິ່ນພີ່ນ້ອງ ສວນກາເຟແກ່. ອົາໄປເປັນແນວທາງໄດ້ເດີພີ່ນ້ອງເດີ. ມັນຕົ້ນງາມພີ່ນ້ອງ. ອັນນີ້ຊິມາເປີດປະຕູນ້ຳເນາະ ແລ້ວໄປລອງເບິ່ງວ່າມັນເປັນຈັ່ງໃດເນາະ ລະບົບນ້ຳພຸ່ງເພິ່ນເນາະ. ອັນນີ້ເພິ່ນເຮັດອ່າງເນາະ ເຮັດອ່າງໄວ້. ຂ້າພະເຈົ້າຊິເປີດ ແລ້ວກໍຊິໄປລອງເບິ່ງຢູ່ຕົ້ນນ້ຳ ຢູ່ປາຍນ້ຳເນາະ. ໄປເບິ່ງກັນພີ່ນ້ອງ. ໄດ້ຍິນສຽງເລີຍ. ເອົາມາຕິດຕາມກັນ ນ້ຳພຸ່ງເນາະ ເພິ່ນຕັ້ງລະບົບນ້ຳ ນ້ຳພຸ່ງເນາະ. ນ້ຳກຳລັງສະປີດເນາະ ເຂົ້າໄປຕາມແລວຕາມແຖວ. ນີ້ບໍ່ທັນເຕັມເນາະ. ມາສ່ຳນີ້ກໍໂອເຄແລ້ວນີ້. ໂອ້ຍ ຈັ່ງໃດມັນແຮ່ງພຸ່ງໃຫຍ່ ບໍ່ທັນໄດ້ສຸດທໍ່ນະ. ມັນໄປຮອດພຸ້ນແລ້ວມັນກໍຊິດັນຂຶ້ນມາ. ແມ່ນໆໆ. ປູກກ້ວຍສະຫຼັບໄປກໍໄດ້ນະນີ້ເນາະ. ໄດ້ ໄດ້ ປູກກ້ວຍປູກຫຍັງ ໄດ້ກິນທັງກ້ວຍ ໄດ້ກິນທັງມັນ ທັງມັນຕົ້ນ ກາເຟພ້ອມ. ດິນອຸດົມສົມບູນນີ້ ມີນ້ຳ ແຫຼ່ງນ້ຳ ສຸດຍອດແລ້ວ ມາໃຊ້ໄດ້. ຫຼືວ່າບໍ່ມີນ້ຳບໍ່ຈັກຢູ່ຖັງ. ໂອ້ ມາແລ້ວ ມາແລ້ວ ມາແລ້ວ. ນີ້ມາຕິດຕາມກັນພີ່ນ້ອງ ເປັນລະບົບນ້ຳພຸ່ງພຸ້ນເນາະ. ມັນແຫ້ງແລ້ວນີ້ ມັນພໍດີ ຖ້າມັນສະເໝີ ດິນສະເໝີໄດ້ແບບນີ້ເລີຍ. ໂອ້ ມັນຈະບໍ່ ດິນມັນບໍ່ພຽງ ມັນກໍໄປຈຸດໜັກຢູ່ລຸ່ມພຸ້ນນະ ແຫ້ງ. ມັນຈະພຸ່ງມາເລື້ອຍໆ ແລ້ວມັນເລີ່ມມາຢູ່ ດຽວມັນກໍຕິດໆຂຶ້ນມາ. ມັນຈະເຕັມພໍຕົວລຸ່ມພຸ້ນກ່ອນ ມັນຈະຂຶ້ນມາ. ບໍ່ທັນເຕັມບໍ່ນີ້? ຍັງເຕັມ ກໍເຕັມແຮງກວ່ານີ້ແຫຼະ. ເປັນທໍ່ນ້ຳພຸ່ງເນາະພີ່ນ້ອງເນາະ. ອັນນີ້ເອີ້ນວ່າທໍ່ນ້ຳພຸ່ງ ແຕ່ບໍ່ເໝາະສົມດອກພີ່ນ້ອງ ມາໃສ່ກັບກາເຟ ທໍ່ໂຕນີ້. ຖ້າພີ່ນ້ອງຢາກຈະເຮັດຈະທຳ ບໍ່ແນະນຳເນາະ ເພາະວ່າມັນໃຊ້ນ້ຳຈຳນວນມະຫາສານຈັ່ງໃດ ຈຳນວນຫຼາຍເນາະ. ຈຳນວນເທື່ອໜຶ່ງຕ້ອງຕົກຢູ່ປະມານ 7-8 ພັນລິດ ຈັ່ງມາເປີດໄດ້. ແນະນຳໃຫ້ພີ່ນ້ອງໃຊ້ທໍ່ແບບນ້ຳຢົດເອົາເນາະ ຕົກກົກກາເຟ ເພາະວ່າມັນເປັນຫວ່າງ ໃສ່ທໍ່ນ້ຳຢົດເອົາ ທໍ່ນ້ອຍໆ. ໂຕນີ້ເປັນທໍ່ນ້ຳພຸ່ງພີ່ນ້ອງ ມັນຈະເໝາະສົມກັບການປູກໝາກເຂືອໝາກພິກໄປເນາະ ແລ້ວເພິ່ນກໍເລີຍເອົາມາລອງທົດລອງເຮັດນະ. ແຕ່ວ່ານ້ຳນີ້ເພິ່ນໃຊ້ນ້ຳຕາບັນນ້ຳຂຶ້ນມາເນາະ ມື້ໜຶ່ງເພິ່ນໄດ້ຢູ່ປະມານສີ່ແທັງເນາະ ສີ່ຫ້າແທັງ ເພິ່ນເອົາມາເປີດໄປແຕ່ລະຈຸດແຕ່ລະບ່ອນໄປ. ຂໍອະນຸຍາດເນາະ ເຢັນໆ ອາກາດເຢັນໆ ຕອນເຊົ້າເປັນຫວັດ. ກໍຈະປະມານນັ້ນເນາະພີ່ນ້ອງເນາະ. ຖືວ່ານ້ຳເພິ່ນນີ້ບໍ່ເຕັມແທັງເນາະ ເປີດມາແປັບດຽວມັນກໍເບິດໄປ. ບ່ອນນີ້ໄດ໋ ຄືທຸກຊະນິດແຫຼະ ຂີ້ໝູເດັ່ນກວ່າໝູ່ ຂີ້ໝູ. ຖືວ່າເອົາໄປເປັນແນວທາງເນາະພີ່ນ້ອງເນາະ ພີ່ນ້ອງຊາວເມືອງປາກຊ່ອງເຮົາ ຊາວຫ້ວຍກອງນ້ຳຕາງ ຫຼືວ່າພີ່ນ້ອງມາຈາກພາກສ່ວນອື່ນໆຄືກັນເນາະ. ຖ້າໄດ້ເຫັນແລ້ວເນາະ ກະລອງເອົາໄປລອງເບິ່ງເນາະ ວ່າໄອເດຍແບບນີ້ ສູດແບບນີ້ມັນດີບໍ່ ປູກມັນຕົ້ນໃສ່ຫວ່າງກາເຟ. ມື້ນີ້ຂ້າພະເຈົ້າມາຫຼິ້ນນຳເພິ່ນ ມາສວນເພິ່ນ ກໍເລີຍມາຖ່າຍທຳວິດີໂອເນາະ ເພື່ອລົງໃນຊ່ອງຢູທູບ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ເພື່ອເອົາໄປເປັນແນວທາງເນາະ. ເອົາແກບໃສ່ກັບງົວ ຂອງກາເຟນະ. ວ່າຊິໄປເອົາແກບຢູ່ນີ້ ເພິ່ນບອກວ່າເຂົາຊິເອົາແກບ. ອັນນີ້ແມ່ນເຈົ້າຂອງພື້ນທີ່ເນາະ ທ່ານຕາວັນ ອິນທະວົງ ແລ້ວກະນີ້ກະນ້ອງຊາຍເນາະ ມາຈາກບ້ານຫຼັກ 38 ມາຕິດຕາມຫາອັນນັ້ນ ອັນນ້ຳເທວະດາເພິ່ນວ່າ ນ້ຳພິເສດວ່າຊັ້ນ ນ້ຳຕະບັນນ້ຳເນາະ. ແມ່ນ. ທີ່ເຮັດໄປແລ້ວໂຕໜຶ່ງ ແລ້ວກະຍັງບໍ່ທັນອີ່ມໃຈວ່າຊັ້ນ ໃຫ້ມາອັນນັ້ນອີກເນາະ ມາປຶກສາຫາລືອີກ ວ່າຢາກເອົາເພີ່ມອີກໂຕໜຶ່ງວ່າຊັ້ນ ໃຫ້ຊຸບເປີກວ່າເກົ່າເພິ່ນວ່າ. ກໍໄດ້ ບໍ່ເປັນຫຍັງ ຊິໄປເບິ່ງໃຫ້ເພິ່ນອີກ ແລ້ວກໍຊິແນະນຳ ຊິເຮັດໃຫ້ເພິ່ນອີກໂຕໜຶ່ງເນາະ. ຕ້ອງອາໄສອາຈານທັງສອງນີ້ແຫຼະໄປຊ່ອຍ. ວາວໜຶ່ງບໍ່ຄັກ ເພິ່ນວ່າບໍ່ເຕັມໃຈ ຈະເອົາສອງວາວ ບາດນີ້ເພິ່ນຈະເອົາຂຶ້ນໄປໃສ່ສວນຢູ່ເທິງພູ 38 ເນາະ. ເຈົ້າ ເອົາ ມີຫຍັງກະພັດທະນາກັນໄປ ປະຊາຊົນຄົນລາວເຮົາ. ມາລະໄວ້ຢູ່ເຮືອນເພິ່ນນີ້ກໍໄດ້ ບັດເຮົາມາ ສຳລັບວິດີໂອຄລິບນີ້ກໍຊິໄດ້ເບິດເທົ່ານີ້ເນາະ. ຖ້າຫາກວ່າເນາະ ພີ່ນ້ອງທ່ານໃດຄົນໃດໄດ້ເບິ່ງໄດ້ຊົມແລ້ວເນາະ ຖ້າເຫັນວ່າເປັນປະໂຫຍດ ເຫັນວ່າເປັນປະໂຫຍດເປັນແນວທາງ ກໍກະລຸນາເນາະ ຊ່ວຍກົດໄລກົດແຊ ກົດຕິດຕາມ ກົດກະດິ່ງ ກົດກຳລັງໃຈໃຫ້ຂ້າພະເຈົ້າແດ່ເນາະ ເພື່ອຈະໄດ້ມີຮູບແບບໃໝ່ໆ ຫຼືວ່າມີປະສົບການໃໝ່ໆ ມາແນະນຳໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມກັນເນາະ. ໂຕນີ້ກາເຟກໍຄືວ່າເປັນອາຊີບຫຼັກຂອງປະຊາຊົນຊາວເມືອງປາກຊ່ອງເຮົາເນາະ ແຕ່ວ່າທ່ານໃດໄດ້ເບິ່ງໄດ້ຊົມໄດ້ເຫັນກໍຄືຊິໜ້າສົນໃຈດີຢູ່ເນາະ ວ່າເຮັດແບບນີ້ມັນດີເນາະ. ສຸດທ້າຍກໍບໍ່ມີຫຍັງເນາະພີ່ນ້ອງເນາະ ກໍຊິເບິດສ່ຳນີ້ເນາະ. ຂໍຂອບອົກຂອບໃຈເດີພີ່ນ້ອງເດີ. ເອົາ ສະບາຍດີ ສະບາຍດີ.